ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະຖຸ ສຸຂະຕັດສະ. ຂໍນອບນ້ອມແດ່ພະສຸຄົດເຈົ້າ ຜູ້ໄປແລ້ວດ້ວຍດີ ໂລກະວິທູ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ ໂລກະນາຖັງ ຍັງເປັນທີ່ເພິ່ງແຫ່ງໂລກທັງສາມ ຄືເວໄນຍະສັດ. ຂໍນອບນ້ອມແດ່ຄຸນພະທຳ ຄຳສັ່ງສອນແຫ່ງອົງສຳມາສຳພຸດທະເຈົ້າ ອັນຕັດໄວ້ຖືກຕ້ອງແລ້ວ. ຂໍນອບນ້ອມແດ່ຄຸນພະສົງ ຜູ້ຊົງຍັ້ງພະສາສະໜາມາເຖິງຕາບເທົ່າທຸກວັນ. ນະວັນນີ້ເວລານີ້ ຂໍຖືໂອກາດ ສະໂມສະນີຍະຄາຖາ ໃນການທຳບຸນໃຫ້ທານ ຂອງອອກຕົນຍາດໂຍມ ທີ່ມີຄວາມເຫຼື້ອມຄວາມໃສໃນທາງພຸດທະສາສະໜາ, ການທຳບຸນ, ການໃຫ້ທານ, ການແບ່ງປັນ, ການສົງເຄາະ ເອີ້ນວ່າເປັນການທຳຄວາມດີໃນໝູ່ມວນຊົນ ທີ່ພະພຸດທະເຈົ້າຂອງເຮົາເພິ່ນຕັດໄວ້ວ່າ ທະເທີຍະປຸລິໂສທານັງ ອັບປັງວາ ຍະທິວາ ພະຫຸງ ເປັນຄົນຄວນໃຫ້ກັນ ບໍ່ມາກກະໜ້ອຍ ຄວນໃຫ້ກັນດີເຖີດ. ສຸຂັດສະ ທາຕາ ເມທາວິ ສຸຂັງ ໂສ ອະທິຄັດສະຕິ ຄົນສະຫຼາດຄືໃຫ້ຄວາມສຸກ ຍ່ອມປະສົບພົບພໍ້ຄວາມສຸກ. ນະຫິທານາ ປະລັງ ອັດຖິ ປະຕິດຖາ ສັບພະປານິນັງ ນອກຈາກການໃຫ້ທານໃຫ້ກັນແລ້ວ ສັດທັງຫຼາຍທີ່ຈະຫາທີ່ເພິ່ງສິ່ງອື່ນເປັນບໍ່ມີ. ການໃຫ້ເປັນການສ້າງຄວາມດີທີ່ງ່າຍທີ່ສຸດ ແຕ່ສົ່ງຜົນໃຫ້ດີໃຫ້ແກ່ຊີວິດຂອງເຮົາຢ່າງມາກມາຍ ສຸດຈະພັນລະນາ. ເມື່ອເປັນຜູ້ທີ່ໃຫ້ຢ່າງສະໝ່ຳສະເໝີແລ້ວ ຈະຍິ່ງເຫັນໄດ້ຄຸນຄ່າ ແລະ ຮັກການໃຫ້ຍິ່ງຂຶ້ນ. ຊີວິດຂອງເຮົາຈະພົບພໍ້ແຕ່ຄວາມສຸກ, ຄວາມດີ, ຄວາມງາມ ຊຶ່ງຈະນຳໄປສູ່ການພັດທະນາຄຸນນະພາບຂອງຊີວິດຈິດໃຈຢ່າງທ່ຽງແທ້. ທານ ເອີ້ນວ່າເປັນກ້າວແລກແຫ່ງການພັດທະນາຄຸນນະພາບຂອງຊີວິດ, ມຸ່ງໃຫ້ເກີດຄວາມຮູ້, ຄວາມເຂົ້າໃຈໃນເລື່ອງຂອງການໃຫ້, ການຕະໜັກຕັກຕວງປະໂຫຍດ ຊຶ່ງທີ່ຈະນຳສຸກໃຫ້ເກີດມີແກ່ຕົນ, ສົ່ງເສີມໃຫ້ທຸກຄົນຮັກສາໃນການໃຫ້, ເປັນຜູ້ໃຫ້ຢູ່ສະໝ່ຳສະເໝີ, ຈົນມີການໃຫ້ເປັນຫຼັກສຳຄັນໃນການດຳເນີນຊີວິດ, ຊຶ່ງຈະທຳໃຫ້ປະສົບພົບພໍ້ແຕ່ຄວາມສຸກຄວາມຈະເລີນແທ້ຈິງ, ມີຄຸນນະພາບຊີວິດຈິດໃຈ ກ້າວຂຶ້ນສູ່ຄວາມສີວິໄລຮຸ່ງເຮືອງ ທາງດ້ານການທຳມາຫາກິນກໍດີ, ການຢູ່ບ້ານເມືອງກໍດີ, ມີຄົນຮັກຄົນຫອມ, ມີຄົນນັບໜ້າຖືຕາ ແລະ ຍັງມີຜູ້ອາໄສໄພເພິ່ງ ແລະ ມີຄົນຍື່ນຄົນສົ່ງ. ນັ້ນຄືການຕອບແທນ ໂດຍທີ່ເຮົາໃຫ້ໄປແລ້ວບໍ່ໄດ້ຕັ້ງໃຈ, ບໍ່ໄດ້ຕັ້ງປະນິທານໄວ້ວ່າໃຫ້ເຂົາ, ເຂົາຕ້ອງໃຫ້ເຮົາ. ເຫັນພຽງວ່າການໃຫ້ເປັນການດີ. ສະນັ້ນ ທ່ານສາທຸຊົນທັງຫຼາຍ ຜູ້ທຳບຸນໃຫ້ທານປະກອບໄປດ້ວຍປັນຍາໄຕ່ຕອງ, ຄວາມມຸ່ງຫວັງຕັ້ງໃຈ ທີ່ເຮົາທຳຄວາມດີກ້າວແລກຂອງມະນຸດສົມບັດ, ສົມບັດທີ່ຈະໄດ້ເປັນມະນຸດອັນດີອັນງາມກໍຄືທານ, ສິນ, ພາວະນາ. ສາມຢ່າງນີ້ເປັນຕົວສຳຄັນໃຫ້ແກ່ພວກເຮົາ ຊາວພຸດທະບໍລິສັດ, ພຸດທະມາມະກະ, ທຳມະມາມະກະ, ສັງຄະມາມະກະ. ພະພຸດທະເຈົ້າກໍເປັນຂອງເຮົາ, ພະທຳກໍເປັນຂອງເຮົາ, ພະສົງກໍເປັນຂອງເຮົາ. ຫາກທຳຄວາມດີເອົາໄວ້. ສະນັ້ນເພິ່ນຈຶ່ງກ່າວໄວ້ວ່າ ທານະ ຄືຄວາມໃຫ້. ບາງຄົນກໍວ່າທານ, ທານຄືອີ່ຫຍັງ? ຄວາມໝາຍກໍຄືທານະທີ່ເຮົາຮູ້ທົ່ວກັນນັ້ນ ໝາຍເຖິງການໃຫ້ ໄດ້ແກ່ການໃຫ້ ການເສຍສະຫຼະສິ່ງຂອງຕ່າງໆຂອງຕົນ ຫຼື ໃຫ້ຄວາມຮູ້ທາງໂລກ ແລະ ທາງທຳ ເພື່ອປະໂຫຍດແກ່ຜູ້ອື່ນ. ການໃຫ້ນັ້ນຈະໃຫ້ຜົນດີເຕັມທີ່ ເມື່ອຜູ້ໃຫ້ສາມາດເອົາຊະນະໃຈຂອງຕົນ, ຂະຈັດຄວາມຕະໜີ່ອອກຈາກຈິດໃຈຂອງຕົນ, ຄືໃຫ້ດ້ວຍຄວາມບໍລິສຸດໃຈ, ບໍ່ຫວັງຜົນຕອບແທນແຕ່ຢ່າງໃດ. ຂໍພຽງໃຫ້ໄດ້ເປັນບຸນເປັນກຸສົນ ຄືຄວາມດີ, ຄວາມສະບາຍກາຍ, ຄວາມສະບາຍໃຈເທົ່ານັ້ນ. ນອກຈາກນີ້ຍັງມີຄວາມໝາຍຂອງຄຳວ່າທານໃນລັກສະນະອື່ນໆ ໄດ້ແກ່ວັດຖຸທານ, ໝາຍເຖິງວັດຖຸສິ່ງຂອງທີ່ຈະໃຫ້ເປັນທານ ເຊັ່ນ ມີອາຫານ, ມີເຄື່ອງນຸ່ງຫົ່ມ, ມີທີ່ອາໄສ, ມີເຂົ້າຕອກດອກໄມ້, ມີຍວດຍານພາຫະນະ, ມີຢາຮັກສາໂລກ, ໃຫ້ໂຄມໄຟປະທີບ ເປັນຕົ້ນ. ນັ້ນເພິ່ນເອີ້ນວ່າວັດຖຸທານ. ສ່ວນເຈຕະນາທານນີ້ກໍເປັນສິ່ງສຳຄັນທີ່ຈະເປັນຕົວວິບາກ ເປັນຜົນ. ການກະທຳຂອງເຮົາ ທຳດີກໍຢູ່ທີ່ເຈຕະນາ, ທຳຊົ່ວຢູ່ເຈຕະນາ. ເມື່ອມີຄວາມຈົງໃຈແລ້ວ ການທີ່ຈະໄດ້ຕອບແທນກໍຄືວິບາກ, ເພິ່ນເອີ້ນວ່າວິປາກາທຳມາ. ກໍໝາຍຄວາມວ່າ ໃນເຈຕະນາທານໝາຍເຖິງຄວາມຄິດ, ຄວາມຕັ້ງໃຈທີ່ເປັນເຫດທີ່ຈະໃຫ້ບໍລິຈາກເປັນທານ ຄື ໜຶ່ງ ຍິນດີໃນການທີ່ຈະໃຫ້ ຄືກ່ອນໃຫ້, ສອງ ຍິນດີໃນຂະນະທີ່ຍື່ນໃຫ້ ສົ່ງໃຫ້ ດ້ວຍຄວາມເພິ່ງພໍໃຈ ດ້ວຍຄວາມອີ່ມໃຈ, ສາມ ຍິນດີທີ່ຂະນະໃຫ້ໄປແລ້ວ ບຸກຄົນທີ່ຮັບໄປນັ້ນຈະເປັນບຸກຄົນໃດບໍ່ກ່ຽວ, ບໍ່ເປັນຍາດວົງວານ, ບໍ່ເຄີຍຮູ້, ບໍ່ເຄີຍເຫັນ, ແຕ່ມີການໃຫ້, ໃຫ້ໄປແລ້ວມີຄວາມອີ່ມໃຈວ່າຕົນໄດ້ກະທຳເຖິງພ້ອມແລ້ວ, ນັ້ນເພິ່ນເອີ້ນວ່າເຈຕະນາທານ. ເຈຕະນາທານເຫຼົ່ານີ້ຈະພາໃຫ້ເປັນສຸກອັນປະເສີດ, ໄດ້ໄປເກີດທີ່ສູງ ຄືທານບໍ່ຫວັງຜົນ, ຕ່ຳສຸດກໍຊັ້ນຕາວະຕິງສາທີ່ຈະໄດ້ໄປສູ່. ແລະ ຂໍ້ທີສາມເພິ່ນເອີ້ນວ່າວິລະຕິທານ. ຄວາມໝາຍກໍຄືການທານທີ່ນີ້ໝາຍເຖິງການທານງົດເວັ້ນຈາກການບຽດບຽນ, ການລັງແກ, ການຖືເອົາຊີວິດຂອງຄົນອື່ນມາເປັນເພື່ອປະໂຫຍດແກ່ຕົນນະ. ຄືການຂ້າສັດຕັດຊີວິດກໍດີ, ການຄ້າຂາຍໄດ້ມາທາງສໍ້ທາງໂກງ ແລ້ວນຳມາເປັນທານ, ນັ້ນເພິ່ນເອີ້ນວ່າບຽດບຽນ. ແຕ່ວິລະຕິໝາຍເຖິງເປັນຜູ້ໃຫ້ດ້ວຍມີສິນ, ສິນຈະ, ມີສິນຈະ, ມີນິດຈະສິນ ຢູ່ປະຈຳຈິດປະຈຳໃຈ. ການໃຫ້ແບບອະໄພຍະທານ ຄືໃຫ້ບໍ່ບຽດບຽນຄົນອື່ນ, ກໍຄືການໃຫ້ທີ່ເປັນຜົນມາຈາກການຮັກສາສິນນັ້ນເອງ. ເຊັ່ນ ເມື່ອເວລາຮັກສາສິນຂໍ້ທີໜຶ່ງ ເວັ້ນຈາກການຂ້າສັດ, ຍ່ອມໃຫ້ຊີວິດຈິດໃຈແກ່ເຂົາດ້ວຍເມດຕາກະລຸນາ ມຸທິຕາອຸເບກຂາ ນະ ຄືວາງເສີຍໃນການບໍ່ບຽດບຽນ, ມຸທິຕາ ຍິນດີໃນໝູ່ສັດທີ່ເຂົາເກີດຂຶ້ນມາ, ເຂົາກໍຮັກໃຄ່ຊີວິດຂອງເຂົາ, ເຮົາຈຳເປັນບໍ່ຕ້ອງບຽດບຽນ, ປ່ອຍໄປຕາມຍະຖາພາລະຍະຖາກຳຂອງເຂົາ, ນັ້ນກໍຄືອະໄພຍະທານ. ຖືວ່າການໃຫ້ຊີວິດຈິດໃຈ ບໍ່ແມ່ນວ່າ ໂອ້ ໂຕອ້ວນໂຕພີເປັນຕາກິນຕາແຊບ ນຳມາເຮັດເປັນຂອງທານ, ນັ້ນກໍບຽດບຽນຄົນອື່ນ, ບໍ່ໄດ້ຈັດເຂົ້າໃນວິລະຕິສິນ ຫຼື ວິລະຕິທານ. ສະນັ້ນຖືວ່າການໃຫ້ທານຊະນິດນີ້ເປັນການອະໄພຍະທານ, ທານໂດຍບໍລິສຸດ, ເງິນຄຳກຳແກ້ວທີ່ໄດ້ມາກໍບໍ່ໄດ້ສໍ້ໄດ້ໂກງຜູ້ໃດ, ບໍ່ໄດ້ໄປຂູດຮີດບີບບັງຄັບຜູ້ໃດ, ໄດ້ມາດ້ວຍເຫື່ອດ້ວຍແຮງ, ດ້ວຍຄວາມຄິດສະຕິປັນຍາ ອາໄສແລກມານະ, ແລ້ວນຳມາໃຫ້ທານ, ນີ້ເພິ່ນເອີ້ນວ່າບໍ່ບຽດບຽນ ແລະກໍບໍ່ເກີນມີ, ທານພໍດີພໍເໝາະສະໝ່ຳສະເໝີ, ກຳລັງຊັບກັບກຳລັງສັດທາມີສະເໝີກັນ, ເອີ້ນວ່າວິລະຕິທານ, ທານບໍ່ບຽດບຽນ. ທານທີ່ມີຄວາມໝາຍຫຼາຍຢ່າງ ດັ່ງກ່າວມາແລ້ວ, ແຕ່ຈະເປັນການກ່າວຕໍ່ໄປ ຈະມຸ່ງເຖິງແຕ່ທານຄືການໃຫ້ ວັດຖຸທານ, ເຈດຕະນາທານເປັນສ່ວນໃຫຍ່. ສ່ວນວິລະຕິທານນັ້ນ ຈະໄວ້ກ່າວໃນຂໍ້ທີ່ຈະເວົ້າເຖິງສິນໃນຂັ້ນຕໍ່ໄປ. ອັນໜຶ່ງມີການ ໄຫ້ບາງຢ່າງທີ່ເຮົາພົບເຫັນໂດຍທົ່ວໄປ ຄືການໃຫ້ທີ່ຫວັງຜົນຕອບແທນ ຫຼື ເປັນປະໂຫຍດ ເຊັ່ນໃຫ້ເຂົ້າແກ່ສຸນັກນະ ກໍມີຄວາມຫວັງ ຫວັງຢາກໃຫ້ມັນເຝົ້າບ້ານເຝົ້າເຮືອນ ລັດຕູ້ຮ້າຍອ້າຍຂະໂມຍມາລັກມາຫຼອຍ ລ້ຽງໃຫຍ່ແລ້ວ ຫຼືລ້ຽງງົວລ້ຽງຄວາຍ ຄັນລ້ຽງງົວກໍຫວັງຢາກໄດ້ນົມ ຫຼືໃສ່ລໍ້ໃສ່ກຽນລາກແກ່ ນັ້ນກໍຍັງມີຫວັງຜົນຢູ່ດີ ຫຼືເອົາໃຫ້ຄົນອື່ນ ເອົາໃຫ້ຄົນອື່ນ ເພື່ອຊື້ຈ້າງໃນການຫຼີກລ່ຽງທີ່ຕົນກະທຳຄວາມຜິດມາແລ້ວ ນີ້ກໍທຳໃຫ້ແລ້ວ ເພິ່ນເອີ້ນວ່າໃຫ້ສິນບົນ ເພື່ອໃຫ້ຕົນພົ້ນຈາກຜິດ ອັນນີ້ກໍບໍ່ໄດ້ຈັດເຂົ້າໃນການໃຫ້ທານອັນຄວນ ໃນການໃຫ້ໃນການທານ ທານແທ້ຈິງຄືຈະບໍ່ຫວັງຜົນ ບໍ່ໄດ້ເປັນເຊັ່ນນັ້ນ. ການໃຫ້ໃນລັກສະນະເຊັ່ນນີ້ໃນທາງພຸດທະສາສະໜາບໍ່ຈັດວ່າເປັນທານ ເປັນການສໍ້ໂກງ ບໍ່ຈັດວ່າເປັນທານ. ຜູ້ຄົນຜູ້ມັກໃຊ້ໃນສຳນວນຄຳວ່າທຳບຸນທຳທານຄູ່ກັນ ແຕ່ໜ້ອຍຄົນນັກທີ່ຈະເຂົ້າໃຈຄວາມໝາຍແທ້ຈິງ. ບຸນຄືສິ່ງທີ່ທຳໃຫ້ສຸຂະພາບຈິດດີຂຶ້ນ, ມີຄວາມສະບາຍ, ມີຄວາມສະຫງົບ, ມີຄວາມສະອາດ, ມີຄວາມສະຫວ່າງ, ມີຄວາມເປັນສຸກ. ຕົງກັນຂ້າມກັບບາບ. ບາບຄືສິ່ງທີ່ທຳໃຫ້ຄຸນນະພາບຊີວິດຈິດໃຈເສຍໄປ, ມີຄວາມບໍ່ສະບາຍກາຍ, ມີຄວາມບໍ່ສະບາຍໃຈ, ມີຄວາມເດືອດເນື້ອຮ້ອນໃຈ, ມີຄວາມເສົ້າໝອງໃຈ, ມີຄວາມກັງວົນ, ມີຄວາມເປັນທຸກທາງໃຈ. ນີ້ເອີ້ນວ່າທຳບາບ. ແຕ່ບຸນນັ້ນຄືດັ່ງທີ່ກ່າວມາ ກໍຄືມີຄວາມສະບາຍ, ມີຄວາມສະຫວ່າງ, ມີຄວາມສະໄຫວ, ມີຄວາມໂປ່ງໂລ່ງ, ໜ້າຕາຍິ້ມແຍ້ມແຈ່ມໃສ ຕໍ່ໝູ່ຊຸມຊົນ, ບໍ່ເກີ້ບໍ່ເຂີນ, ບໍ່ຫຼີກ ບໍ່ຫຼົບບໍ່ຫຼີກ, ທຳໜ້າຕາເປີດເຜີຍ. ດັ່ງນັ້ນ ທຳບຸນຈຶ່ງໝາຍເຖິງການທຳຄຸນນະພາບຂອງຊີວິດຈິດໃຈອັນດີ ຄືການທຳຄວາມດີ, ມີການໃຫ້ເປັນຕົ້ນ. ວິທີການທຳບຸນ, ວິທີບຸນກິລິຍາວັດຖຸ ເພິ່ນກໍເອີ້ນ ໃນຄວາມໝາຍຄຳວ່າ ກັດຕະພັງກິລິຍັງມະມະ ຫຼື ເກກິຍັງກຸສະລັງກຳມັງ ກິດຕະພັງກິລິຍັງມະມະ. ບຸນທີ່ຄວນທຳ ທີ່ຄວນໃສ່ໃຈໃນຊີວິດຈິດໃຈແຕ່ລະຄົນ ບໍ່ວ່າບ້ານເພິ່ນເມືອງທ່ານ ບໍ່ວ່າທາງໃກ້ ແລະ ທາງໄກ ຫາກຢູ່ໃນພຸດທະສາສະໜາແລ້ວ ກໍປະກອບໄປດ້ວຍຄຸນຄວາມດີໃນ 10 ປະການ ເອີ້ນວ່າເປັນບຸນເປັນກຸສົນ ຄື ໜຶ່ງ ທານາໄມ ບຸນສຳເລັດລົງໄດ້ດ້ວຍການໃຫ້ທານ. ສອງ ສີລະໄມ ບຸນທີ່ສຳເລັດລົງໄດ້ດ້ວຍການຮັກສາສິນ. ສາມ ພາວະນາໄມ ບຸນສຳເລັດລົງໄດ້ດ້ວຍການຈະເລີນພາວະນາ ອົບຮົມຈິດໃຈເຂົ້າສູ່ສະມາທິພາວະນາ ໄຕ່ຕອງໃນການກະທຳທາງໃຈ. ສີ່ ອັບປະຈາຍານະໄມ ບຸນສຳເລັດລົງໄດ້ດ້ວຍການປະພຶດ ການອ່ອນນ້ອມຖ່ອມຕົນຕໍ່ບຸກຄົນທົ່ວໄປ ຕໍ່ຜູ້ໃຫຍ່ເປັນນິດ. ຫ້າ ເວຍຍາວັດຈະໄມ ບຸນທີ່ສຳເລັດດ້ວຍການໃຫ້ຄວາມຊ່ວຍເຫຼືອ ຂົນຂວາຍໃນກິດຈະການທີ່ຖືກທີ່ຄວນແກ່ບຸກຄົນອື່ນ. ຫົກ ປະຕິຕາທານະໄມ ບຸນສຳເລັດລົງໄດ້ດ້ວຍການໃຫ້ສ່ວນບຸນສ່ວນກຸສົນແກ່ຜູ້ອື່ນ. ອັນນີ້ໃນຂະນະທີ່ເຮົາໃຫ້ ທີ່ເຮົາທຳບຸນມາລະລຶກນຶກເຖິງ ແລ້ວຍັງຈິດສົ່ງຈິດໄປຮອດໄປເຖິງນັ້ນ ເພິ່ນເອີ້ນວ່າປະຕິຕາທານະໄມ. ຈະເປັນຄົນຮັກຄົນຊັງ ເປັນຄູ່ກຳຄູ່ເວນອັນໃດກໍດີ ເຮົາໃຫ້ໄປແລ້ວ ຖືວ່າເປັນຜູ້ທຳອັນປະເສີດ ຄືການໃຫ້ ເອີ້ນວ່າປະຕິຕາທານະໄມ. ບຸນກໍຈະສຳເລັດໄປໃນການໃຫ້ສ່ວນບຸນສ່ວນກຸສົນແກ່ຜູ້ອື່ນ. ແລະ ຂໍ້ທີເຈັດ ປັດຕານຸໂມທະນາໄມ ບຸນທີ່ສຳເລັດລົງໄດ້ດ້ວຍການອະນຸໂມທະນາ ຄືສະແດງຄວາມຍິນດີຍິນຊອບນຳຜູ້ອື່ນທຳບຸນໃຫ້ທານ ຫຼື ຜູ້ອື່ນໄດ້ທຳຄວາມດີສິ່ງອື່ນໆ ຫຼື ໄດ້ມີຄຳສັນເສີນເຍີນຍໍດ້ວຍການກະທຳຄຸນຄວາມດີຂອງຄົນອື່ນ ກໍມີຄ ຄວາມອະນຸໂມທະນາ ມີຄວາມເພີດເພີນຍິນດີ ເພິ່ນເອີ້ນວ່າ ມຸທິຕາ ຍິນດີນຳຄົນອື່ນທີ່ໄດ້ດີ, ນັ້ນເພິ່ນເອີ້ນວ່າປັດຕານຸໂມທະນາໄມ. ຂໍ້ທີແປດ ທຳມະສະວະນະໄມ, ບຸນສຳເລັດລົງໄດ້ດ້ວຍການຟັງທຳ. ຫາກເຮົາໄດ້ກິນໄດ້ທານ ໄດ້ພາວະນາ ມັນກໍຈະເປັນການຄົບຂອງຊາວມະນຸດທີ່ມຸ່ງຫວັງຕັ້ງໃຈໃນສຸກສາມປະການ ຄືມະນຸດສົມບັດເປັນຂໍ້ແລກ ຕ້ອງປະກອບໄປດ້ວຍສາມປະການ. ເມື່ອໃຫ້ທານກໍຕ້ອງສະມາທານສິນ, ເມື່ອສະມາທານສິນແລ້ວ ກໍໄດ້ຟັງທຳ ຟັງລົດສະທຳ, ບຸນກໍສຳເລັດລົງໄປພ້ອມໆກັນ. ເອີ້ນວ່າໄດ້ທຳບຸນໃຫ້ທານຄົບສາມປະການ ຄືທານ ສິນ ພາວະນາ. ສ່ວນຂໍ້ທີເກົ້າ ເພິ່ນວ່າທຳມະເທສະນາໄມ, ບຸນສຳເລັດລົງໄດ້ດ້ວຍການສະແດງທຳ. ອັນນີ້ກໍຄືການບອກຊີ້ແນວທາງ ໃຫ້ທຳມະເປັນທານ ເພິ່ນເອີ້ນວ່າເປັນການໃຫ້ອະມະຕະ ຄືຂອງບໍ່ຕາຍ. ສັບພະທານັງ ທຳມະທານັງ ສະເນຕິ ການທານທັງປວງ, ການໃຫ້ທຳມະເປັນທານ ຄືຊະນະການໃຫ້ທັງປວງ. ສະນັ້ນ ທ່ານສາທຸຊົນທັງຫຼາຍ ຜູ້ທີ່ທຳບຸນໃຫ້ທານ, ຜູ້ທີ່ຝັກໃຝ່ໃນບຸນກຸສົນ ທີ່ກະທຳມາແລ້ວ ຫຼາຍຄັ້ງຫຼາຍຄາວ, ຕັ້ງແຕ່ນ້ອຍແຕ່ໜຸ່ມ ຈົນເຖິງເຖົ້າເຖິງປັດຈຸບັນ ກໍໄດ້ສຳຫຼວດຫວນຄືນຢູ່ໃນຂໍ້ທີ 10 ຄືເອີ້ນວ່າ ທິດຖຸສຸກຳ. ການຈະທຳບຸນ ຫຼື ທຳສິ່ງໃດໆກໍດີ ຂໍໃຫ້ຖືກຕ້ອງໃນຄອງທຳ. ຈະເຊັ່ນວ່າຈະທຳຮີດຜົວຄອງເມຍກໍດີ, ຮີດພໍ່ຄອງແມ່ກໍດີ, ຮີດເຖົ້າຄອງແກ່ກໍດີ ຫຼື ສ້າງນ້ຳທຳບຸນກໍດີ, ການຊ່ວຍເຫຼືອເຜື່ອແຜ່, ການຊຸກຍູ້ສົ່ງເສີມ, ສົ່ງເສີມໄປໃນທາງທີ່ຖືກທີ່ຄວນ. ນັ້ນເພິ່ນເອີ້ນວ່າ ທິດຖຸສຸກຳ ຄືການກະທຳຖືກຕ້ອງຕາມຄວາມເປັນຈິງຂອງສັດຈະທຳ. ສະນັ້ນ ການທີ່ພວກເຮົາທຳບຸນປະກອບ 10 ປະການນີ້ ຈຶ່ງຈະເປັນຜົນອັນສົມບູນ ຄືດັ່ງໃນອະພິທຳມາເພິ່ນກ່າວໄວ້ວ່າ ມິດສະຕານິຍະຕາທຳມາ ການທຳຄວາມຜິດກໍໃຫ້ຜົນແນ່ນອນກໍມີຢູ່. ສຳມະຕານິຍະຕາທຳມາ ການທຳຄວາມຖືກຕ້ອງໃຫ້ຜົນແນ່ນອນກໍມີຢູ່ນະ. ແລ້ວກໍອະນິຍະຕາທຳມາ ການທຳບຸນທຳທານຕ່າງໆ ແຕ່ບໍ່ໃຫ້ຜົນແນ່ນອນ ຄືສອງຝ່າຍ ກໍຄືຝ່າຍຜິດແລະຝ່າຍຖືກ. ຊຸມນັ້ນເພິ່ນໃຫ້ຕົງ ຝ່າຍຜິດທີ່ໃຫ້ແນ່ນອນກໍຄືອະນັນຕະກຳຫ້າ ຕ້ອງໄປສູ່ອະເວຈີເນາະ. ອັນຝ່າຍຖືກໃຫ້ຜົນແນ່ນອນທີ່ສຸດກໍຄືມັກສີ່ຜົນສີ່ ທີ່ພວກເຮົາຈະໄດ້ຄວນຈົດຈຳມາໄວ້ໃນຈິດໃຈຂອງພວກເຮົາ ເພື່ອເປັນການອົບຮົມສັ່ງສອນເຕືອນຕົນຢູ່ສະເໝີ. ນີ້ເອີ້ນວ່າສຳມະຕາ ສຳມະຕະຕາ ຄືເປັນຜູ້ເຫັນໂຕເຈົ້າຂອງຢູ່ສະເໝີວ່າທຳຜິດທຳຖືກ ທຳບົກຜ່ອງຫຼືບໍ່ບົກຜ່ອງ ຢູ່ໃນທິດຖຸສຸກຳແລ້ວຫຼືຍັງເນາະ ຈະໄດ້ສຳຫຼວດກວດກາເອງ. ສະນັ້ນ ໃນບຸນກິລິຍາວັດຖຸ ຈະຫຍໍ້ລົງມາໃຫ້ງ່າຍໆຂຶ້ນ. ເພິ່ນຫຍໍ້ລົງໄວ້ເປັນສາມປະການນະ ຄືທານ, ສິນ, ພາວະນາ. ທານປະກອບໄປດ້ວຍສາມປະການ ເອີ້ນວ່າທານະໄມ, ທານະ ຄືທານ, ທານແລ້ວ ປະຕິຕາທານະໄມ ແຈກບຸນໃນຂະນະທີ່ໃຫ້ ແລະ ກໍປັດຕານຸໂມທະນາໄມ ຄືອະນຸໂມທະນາສ່ວນບຸນນຳຄົນອື່ນທີ່ທຳໄປພ້ອມໆກັນ ດັ່ງເຊັ່ນ ວັນໃສ່ບາດລວມ ໃນວັນຫໍ່ເຂົ້າປະດັບດິນສະຫຼາກກະພັດ ອອກພັນສາ ເທດສະການກະຖິນຕ່າງໆ ຫຼື ບຸນບ້ານບຸນເຮືອນກໍດີ ທຳໄປພ້ອມ ໃຫ້ສ່ວນບຸນໄປພ້ອມ ໂມທະນາໄປພ້ອມ. ນີ້ເພິ່ນເອີ້ນວ່າທານອັນສຳເລັດນະ ເອີ້ນວ່າທານະໄມ. ຂໍ້ທີສອງ ສີລະ ສີລະໄມ ບຸນຈະສຳເລັດລົງໄດ້ ນີ້ກໍປະກອບໄປດ້ວຍສາມປະການ ຄືສີລະໄມຂໍ້ແລກ ສີລະຄືສິນ, ອັບປາຈະຍະໄມ ຄືຄວາມອ່ອນນ້ອມຖ່ອມຕົນ, ເວຍຍາວັດຈະໄມ ການຂົນຂວາຍຊ່ວຍເຫຼືອຄົນອື່ນ ນັ້ນກໍຈັດຢູ່ໃນໝູ່ສິນຂອງພວກມະນຸດເຮົາທັງຫຼາຍ ມະນຸດສະຍະຊົນ ມະນຸດສະຍະຊາດ ມະນຸດສະຍະທຳ ທີ່ເພິ່ນເອີ້ນກັນ ແລະ ພາວະນາ. ຄຳວ່າພາວະນາປະກອບໄປດ້ວຍສາມ ກໍຄື ເນື້ອພາວະນາໄມ, ການຈະເລີນພາວະນາ, ທຳມະສະວະນະໄມ, ການຟັງສະດັບຕັບຟັງຍັງລົດສະທຳ ແລະກໍເທດສະນາໄມ, ການສະແດງທຳ, ຊີ້ແຈງຖະແຫຼງໄຂໃນອັດໃນທຳແຫ່ງພະສາສະດາສຳມາສຳພຸດທະເຈົ້າ, ເພາະມີຄວາມໄຕ່ຕອງ ຈຶ່ງໃຫ້ໄດ້ກ່າວໄດ້ສະແດງໄດ້ ໃຫ້ຄວາມຖືກຕ້ອງ ໃຫ້ຄວາມແມ່ນຍຳ ໃນຄຳຕັດຄຳສັ່ງແຫ່ງອົງພະສາສະດາສຳມາສຳພຸດທະເຈົ້າ ນຳມາກ່າວ ມາຊີ້ ມາບອກ ຊີ້ແນະແນວທາງ ຜູ້ຍັງບໍ່ຮູ້ໄດ້ຮູ້ ຜູ້ຮູ້ແລ້ວໄດ້ເຂົ້າໃຈ ຜູ້ເຂົ້າໃຈແລ້ວຈະເຫຼື້ອມໃສຍິ່ງຂຶ້ນໄປ. ນີ້ຄືການໃຫ້ທານ ທານ ຫຼື ການໃຫ້ເປັນເຄື່ອງອັນໜຶ່ງໃນບຸນກິລິຍາວັດຖຸ 10 ປະການ ຈຶ່ງນັບວ່າເປັນການທຳບຸນ ເພາະບຸນຄືການທຳຄວາມດີ, ການໃຫ້ຈຶ່ງເປັນໜຶ່ງໃນການທຳຄວາມດີ. ແຕ່ສ່ວນມາກເຮົາໃຫ້ແທນກັນ ຈົນຄຸ້ນເຄີຍ ຈົນຊິນ ຈົນເຄີຍໃນເວລາຖວາຍທານໃຫ້ແກ່ພິກສຸສົງ, ເຮົາມັກຈະຮຽກກັນຕິດປາກມາວ່າທຳບຸນ. ເພາະຈິດໃຈຂອງຜູ້ໃຫ້ມີຄວາມສັດທາ ມີຄວາມເຊື່ອໃນບາບບຸນຄຸນໂທດ ໃນຂະນະທີ່ໃຫ້ຕ້ອງການບຸນແລ້ວ ຈຶ່ງຍໍຍື່ນຖວາຍພະສົງອົງເນນ ດ້ວຍໃຈບໍລິສຸດຜຸດຜ່ອງຂາວສະອາດຮອບດ້ານ. ແຕ່ເມື່ອໃຫ້ຄົນຍາກຄົນຈົນ ຫຼື ຄົນທີ່ມີຖານະຕ່ຳກວ່າ ຄົນດ້ອຍກວ່າ ອາພັບອັບຈົນ ແລ້ວເຮົາໃຫ້ ນີ້ເອີ້ນວ່າທຳທານ ເພາະຈິດໃຈຂອງຜູ້ໃຫ້ມຸ່ງສົງເຄາະອະນຸເຄາະແກ່ຄົນຍາກຄົນຈົນ ເຫັນວ່າເປັນການອະນຸເຄາະ ອະນຸເຄາະສົງເຄາະ ອະນຸເຄາະຄືການໃຫ້ແລ້ວໃຫ້ເລີຍ ບໍ່ຄິດຄ່າຄິດຄຸນ ໃຫ້ດ້ວຍຄວາມເມດຕາ ຄືມຸ່ງຫວັງໃຫ້ເຂົາໄດ້ຮັບຂອງທີ່ເຮົາໃຫ້ໄປແລ້ວ ໃຫ້ເຂົາໄດ້ມີຄວາມສຸກ ນັ້ນເພິ່ນເອີ້ນວ່າເມດຕາ. ກະລຸນາສົງສານ ຄືເຂົາສຸດວິໄສເກີດມາອາພັບ ຊອກເຂົ້າຄ່ຳຊອກແລງ ບໍ່ພຽງບໍ່ພໍ ຫຼືຍັງມີການເຈັບການເປັນ ບໍ່ລົດບໍ່ລະບໍ່ປະບໍ່ໄລ່ ໃຫ້ຄວາມສົງສານ ແລ້ວກໍໃຫ້ໄປ ເພິ່ນເອີ້ນວ່າສົງເຄາະນະ. ບັດນີ້ມາກ່າວເຖິງວັດຖຸປະສົງຂອງທານແຕ່ລະຄົນ ແບ່ງເປັນລັກສະນະໄປຕາມການໃຫ້ ມັນມີຢູ່ສີ່ປະການດ້ວຍກັນ. ການໃຫ້ເພື່ອຊຳລະກິເລດ ນີ້ຄືຂໍ້ແລກທີ່ພະພຸດທະເຈົ້າຂອງເຮົາໄດ້ຕັດໄວ້ວ່າ ທານະປາລະມີ ທານະອຸປະປາລະມີ ທານະປະລະມັດຖະປາລະມີ ຄືທານເພື່ອສິ້ນອາສະວະ ທານເພື່ອສິ້ນກິເລດເຄື່ອງດອງຂອງໃນສັນດານຂອງພວກເຮົາ. ເວົ້າງ່າຍໆກໍຄືຊະນະຄວາມຕະໜີຂອງຕົນທີ່ມີຢູ່ໃນຈິດໃຈ ຮຽກວ່າບໍລິຈາກທານ ໝາຍເຖິງການໃຫ້ດ້ວຍການເສຍສະຫຼະເພື່ອຂະຈັດຄວາມຂຸ່ນມົວແຫ່ງຈິດໃຈ ໂດຍບໍ່ມີຄຳນຶງເຖິງວ່າຜູ້ຮັບນັ້ນຈະເປັນຜູ້ໃດ ມາແຕ່ໃສ ດີຫຼືຊົ່ວກໍຕາມ. ການໃຫ້ແບບນີ້ໄດ້ບຸນຫຼາຍທີ່ສຸດ. ຍິ່ງເຮົາມີໃຈບໍລິສຸດ ແລະ ໃຫ້ແກ່ຜູ້ບໍລິສຸດມາກ ບຸນກໍຍິ່ງມາກຂຶ້ນ. ນັ້ນຄືຂໍ້ແລກ ການໃຫ້. ປະເພດທີສອງ ການໃຫ້ເພື່ອຕອບແທນຄຸນຄວາມດີ ຮຽກວ່າປະຕິການທານ ໝາຍເຖິງການໃຫ້ເພື່ອຕອບແທນ ຫຼື ບູຊາຄຸນຄວາມດີແກ່ຜູ້ມີຄຸນນະທຳສູງກວ່າ ຫຼື ຜູ້ທີ່ມີອຸປະກາລະຄຸນແກ່ເຮົາແກ່ຕົນມາກ່ອນ. ໃນການແບບນີ້ ຜູ້ໃຫ້ອາດຈະບໍ່ນຶກເຖິງບຸນ ແຕ່ນຶກເຖິງສະເພາະຄຸນຄວາມດີຂອງທ່ານ ເຊັ່ນ ໃຫ້ສິ່ງຂອງແກ່ພໍ່ແກ່ແມ່ ແກ່ຄູບາອາຈານ ແກ່ບຸກຄົນຕ່າງໆ ເປັນຕົ້ນ. ແຕ່ຖ້າເຮົາໃຫ້ເພື່ອການບູຊາຄຸນຄວາມດີ ແລະ ລະລຶກນຶກເຖິງບຸນໄປພ້ອມ ຍ່ອມມີຜົນອານິສົງມາກຍິ່ງຂຶ້ນ. ອັນນີ້ຄືຂໍ້ທີສອງໃນການໃຫ້ທານ. ສ່ວນຂໍ້ທີສາມ ຫຼື ພາກທີສາມ ເພິ່ນເອີ້ນວ່າການໃຫ້ເພື່ອສົງເຄາະ ຮຽກວ່າສັງຄະຫະທານ. ການໃຫ້ເພື່ອ ພື່ອຜູກມິດໄມຕີ ຍຶດໜ່ຽວນ້ຳໃຈຊຶ່ງກັນແລະກັນ ໃຫ້ໃນກຸ່ມຄົນທີ່ມີຄວາມກ່ຽວຂ້ອງສຳພັນກັນກັບຕົນ ບໍ່ວ່າຈະເປັນໂດຍສ່ວນຕົວ ຫຼື ສ່ວນລວມໃນໜ້າທີ່ການງານກໍຕາມ ໂດຍມຸ່ງຫວັງທີ່ຈະໃຫ້ເກີດສຳພັນໄມຕີຈິດເປັນມິດອັນດີເຊິ່ງກັນແລະກັນເປັນສິ່ງສຳຄັນ. ນີ້ກໍເອີ້ນວ່າສັງເຄາະ. ແລະຕໍ່ຂໍ້ທີສີ່ ການໃຫ້ເພື່ອອະນຸເຄາະ. ອະນຸເຄາະເພິ່ນເອີ້ນວ່າອະນຸຄະຫະທານ ໝາຍເຖິງການຊ່ວຍເຫຼືອເກື້ອກູນແກ່ຄົນຍາກຈົນ ດ້ວຍຈິດເມດຕາສົງສານ ເປັນເຫດໃຫ້ເຂົາໄດ້ຕົກທຸກໄດ້ຍາກ ບໍ່ວ່າຄົນນັ້ນຈະເປັນໃຜ ຈະດີຈະຊົ່ວ ເຮົາຈະເຄີຍຖົກຖຽງກໍດີ ບໍ່ເຄີຍຖົກຖຽງກໍດີ ບໍ່ເຄີຍປະສົບພົບພໍ້ມາກໍດີ ເມື່ອເຫັນແລ້ວເກີດຄວາມສົງສານ ເກີດຄວາມເມດຕາ ໃຫ້ອະນຸເຄາະເຂົາໄປດ້ວຍກຳລັງໃຈອັນຜ່ອງໃສ ອັນນັ້ນຖືວ່າເປັນການອັນໃຫ້ປະເສີດ ມີສີ່ປະການ. ແລ້ວຈະກັບມາກ່າວເຖິງເລື່ອງທີ່ໃຫ້ທານ ຄືທານເປັນສອງຢ່າງ. ຢ່າງໜຶ່ງເພິ່ນເອີ້ນວ່າອາມິດສະທານ ຄືການອາໄສໃຫ້ສິ່ງຂອງເປັນທານ ມີວັດຖຸຕ່າງໆ. ສອງ ທຳມະທານ ການໃຫ້ໃນອາມິດສະທານ ຄືການໃຫ້ສິ່ງຂອງເປັນທານ ເຊັ່ນ ມີສິ່ງຂອງທີ່ເປັນປັດໄຈ ຫຼື ການໃຫ້ທານວັດຖຸ ມີເຂົ້ານ້ຳຊ້ຳປາ ຜ້າຜ່ອນ ຍວດຍານພາຫະນະ ດອກໄມ້ ຂອງຫອມ ເຄື່ອງລູບໄລ້ ທີ່ນັ່ງທີ່ນອນ ທີ່ພັກຜ່ອນອາໄສ ໂຄມໄຟ ເປັນຕົ້ນ. ອັນນີ້ເພິ່ນເອີ້ນວ່າອາມິດສະທານ ຍັງແບ່ງເປັນສາມປະການ ດັ່ງນີ້ ຄື ໜຶ່ງ ທາດສະທານ ບາງທີ່ເພິ່ນຮຽກວ່າທາດສະທານ ກໍຄືການໃຫ້ ໃຫ້ແບບຝືດເຄືອງ ໃຫ້ແບບເລືອກ ເອີ້ນວ່າໃຫ້ສິ່ງຂອງທີ່ດ້ອຍກວ່າໂຕບໍລິໂພກ ຄືເຮົາກິນພໍປານນີ້ ແຕ່ວ່າໃຫ້ເຂົາຕ່ຳລົງໄປ ໜ້ອຍລົງໄປ ກວ່າລົງໄປ ຫຼືວ່າໃຫ້ໝາກໄມ້ກໍດີ ປຽບສະເໝືອນວ່າໝາກໄມ້ມັນມີໝາກນ້ອຍໝາກໃຫຍ່ ປະມານສາມໝາກ ກໍເລືອກເອົາໜ່ວຍນ້ອຍໆນັ້ນໃຫ້ ຫຼືແມ່ນໝາກສະເໝີກັນ ກໍຍັງເລືອກຫາໝາກແປ້ວໝາກແມງ ໝາກທີ່ເນົ່າບໍ່ເນົ່າ ຫຼືມີສຸຂະພາບສະເໝີກັນ ແຕ່ມີລົດຊາດປ່ຽນກັນ ລາຄາຜິດກັນ ຍ່ອມເອົາລາຄາຕ່ຳກວ່າ ລົດຊາດອັນບໍ່ແຊບກວ່າ ຍໍຍົກໃຫ້. ດັ່ງນີ້ ຫຼືເຊັ່ນວ່າມາທຳບຸນໃນທານກໍດີ ອັນດີເຈົ້າຂອງບໍລິໂພກເບິດແລ້ວ ເຫຼືອໄວ້ແຕ່ຈັ່ງເສດ ແລ້ວຈຶ່ງຄິດພໍ້ທານ ແລ້ວກໍທຳທານ ນັ້ນເພິ່ນເອີ້ນວ່າເປັນທາດສະທານຢູ່ດີ ເພາະຍັງຂ້ອງແວະໃນວັດຖຸນັ້ນ ເພາະເຫັນວ່າຍັງມີຕ່ຳມີສູງ ອັນນີ້ເພິ່ນເອີ້ນວ່າທາດສະທານ. ສ່ວນຂໍ້ທີສອງ ມິດສະທານ ຄືສະຫາຍະທານ ເອີ້ນວ່າໃຫ້ຂອງທີ່ສະເໝີຕົນບໍລິໂພກ ດັ່ງເຊັ່ນວ່າເຮົາຊຸມໝູ່ຊຸມພວກ ມີອັນໃດກິນນຳກັນ ຖ້ວຍໜຶ່ງຖ້ວຍດຽວກັນ ມີຫຍັງເຫັນນຳກັນ ຮູ້ນຳກັນ ອັນນັ້ນເພິ່ນວ່າສະເໝີ. ສະນັ້ນເມື່ອການໃຫ້ທານກໍເຊັ່ນກັນ ເມື່ອໃຫ້ຂອງເຮົາເຄີຍບໍລິໂພກຢ່າງໃດ ເຮົາກໍໃຫ້ຢ່າງນັ້ນ ໃຫ້ແກ່ທ່ານທັງໃກ້ທັງໄກ ເຮົາກໍໃຫ້ຢ່າງນັ້ນ. ອັນນີ້ເພິ່ນເອີ້ນວ່າສະຫາຍະທານ ຄືທານໃຫ້ຂອງສະເໝີຕົນທີ່ຕົນບໍລິໂພກ. ນີ້ເປັນຂໍ້ທີສອງ. ສ່ວນຂໍ້ທີສາມເພິ່ນເອີ້ນວ່າສາມິກິທານ ຕົວນີ້ເປັນສິ່ງສຳຄັນ. ເພາະວ່າມັນເປັນການທີ່ທຳອັນສູງ ສູງຂຶ້ນໄປ ເຊັ່ນວ່າການໃຫ້ທານແຕ່ລະຄັ້ງແຕ່ລະຄາວ ຄືອອກຕົນຍາດໂຍມຜູ້ມຸ່ງຫວັງຕັ້ງໃຈຈະໃຫ້ພະສົງອົງເນນ ລ້ວນແລ້ວແຕ່ເປັນຂອງປານີດທັງມວນທັງນັ້ນ ຈັດສັນແບ່ງສັນປັນສ່ວນໄວ້ອັນເໝາະອັນຄວນ ແມ້ແຕ່ວາງກໍວາງໄວ້ທີ່ສູງ ແມ້ການທຳຈັດສັນປຸງແຕ່ງ ກໍທຳດ້ວຍມືປານີດ ທຳດ້ວຍຄວາມສະອາດຜ່ອງໃສ ນັ້ນເພິ່ນເອີ້ນວ່າສາມິ ໝົດນາມກໍສາມິກິ ຄືຂອງທີ່ຄວນໃຫ້ເປັນທານ. ສະນັ້ນ ທຳຢ່າງກັນຢູ່ ຖ້າຫາກໃຫ້ບຸກຄົນທົ່ວໄປ ບຸກຄົນໃດທຳຢ່າງນີ້ ຄືຂອງທີ່ເຮົາບໍລິໂພກກໍບໍລິໂພກຢ່າງນີ້ ແຕ່ເມື່ອເວລາໃຫ້ທານ ໃຫ້ຂອງປະນີດເໜືອກວ່າຕົນບໍລິໂພກ ຫຼື ຊຸກຍູ້ຊ່ອຍເຫຼືອເຜື່ອແຜ່ຄົນອື່ນ ກໍໃຫ້ສູງກວ່າທີ່ຕົນເຄີຍບໍລິໂພກ ຫຼື ໃນໝູ່ສັງຄົມຊຸມຊົນສົງເຄາະ ມີການຮຽກຮ້ອງຕ້ອງການສິ່ງຊົດຊ່ອຍ ກໍໃຫ້ຂອງປະນີດໄປ. ອັນນັ້ນເພິ່ນເອີ້ນວ່າສາມິທານ. ສາມິທານໝາຍເຖິງທາຍົກ ໃຫ້ຂອງທີ່ປະນີດກວ່າຕົນບໍລິໂພກຢູ່ສະເໝີໆ ໂດຍເລືອກເອົາແຕ່ສິ່ງຂອງອັນທີ່ບໍລິສຸດໃຫ້ໄປ. ຊຶ່ງຊາວພຸດທັງຫຼາຍ ເວລາຈະໃຫ້ທານ ມີການທຳທານ ມີການປະກອບສ່ວນບຸນສ່ວນກຸສົນ ມາກເຊັ່ນ ເວລາຕົກແຕ່ງໃສ່ບາດ ເຂົ້າໃສ່ບາດ ຫຼື ຂອງທີ່ປະນີດຢ່າງໃດຢ່າງໜຶ່ງ ລ້ວນແລ້ວແຕ່ຈັດອັນສົມຄວນ ອັນເໝາະ ອັນສູງຍິ່ງທີ່ສຸດເນາະ ແລ້ວຈຶ່ງໄດ້ໃຫ້ໄປທຳທານ ເອົາໄວ້ຖວາຍພະກ່ອນ ເຫຼືອນັ້ນຈຶ່ງລ້ຽງລູກລ້ຽງເຕົ້າເນາະ ຫຼື ໄປສົງເຄາະພະສົງອົງເນນ ຜູ້ຮັກສາສິນພາວະນາ ບຳເພັງພາວະນາ ເພື່ອໃຫ້ເປັນບຸນເປັນກຸສົນ. ນີ້ຄືບັນຈົງໃຈ ບັນຈົງຈິດ. ສິ່ງທີ່ເຮົາບໍລິໂພກກໍຕາມມີຕາມເກີດ ແຕ່ເວລາໃຫ້ທານ ທານຂອງປະນີດ ໃຫ້ຂອງທີ່ດີ ໃຫ້ຂອງຈົບງາມ ໃຫ້ຂອງສະອາດ ເລືອກຂອງທີ່ຄວນໃຫ້ເປັນທານ ຖືກຕ້ອງໃນຄອງທຳທີ່ພະພຸດທະເຈົ້າຂອງເຮົາກ່າວເອົາໄວ້ວ່າ ສັບປະທາ ສຳປະທານ ການທານທີ່ຖືກຕ້ອງມີຢູ່ແປດປະການ ທີ່ພະພຸດທະເຈົ້າຂອງເຮົາຕັດຕໍ່ພະອານົນ ຄື ໜຶ່ງ ທານຂອງສະອາດ, ສອງ ທານຂອງປະນີດ, ສາມ ທານຕາມການເວລາ, ສີ່ ເລືອກຂອງທີ່ຄວນໃຫ້ເປັນທານ, ຫ້າ ທານຈຳເພາະເຈາະຈົງບຸກຄົນ, ຫົກ ໃຫ້ທານຢູ່ສະເໝີ, ເຈັດ ຍິນດີກ່ອນຕົນທີ່ຈະໃຫ້, ແປດ ຍິນດີ ປີຕິອີ່ມໃຈໄປແລ້ວ. ນີ້ເພິ່ນເອີ້ນວ່າເປັນທານອັນປະເສີດ ທີ່ພະພຸດທະເຈົ້າຕັດສັນເສີນເຍີນຍໍ. ສະນັ້ນ ຂໍທ່ານສາທຸຊົນທັງຫຼາຍ ຜູ້ທຳບຸນໃຫ້ທານ ດ້ວຍຄວາມເຖິງພ້ອມມາໃນວາລະນີ້ ເວລານີ້, ຂໍໃຫ້ໄດ້ເປັນທານແກ້ວທານທິບ, ໃຫ້ໄດ້ເປັນປະລິສຸດໂທທານ, ໃຫ້ໄດ້ເຖິງເມືອງແກ້ວ, ໃຫ້ໄດ້ແຄ້ວຈາກບ່ວງມານ. ຂໍໃຫ້ໄດ້ພົບປະສົບສຸກອັນສຳລານອັນໄພບູນ ກ່າວຄືມັກຜົນນິບພານດ້ວຍກັນທຸກຕົນທຸກຄົນນັ້ນເທີ້ນ.